ໃນນີ້ເນາະ ແອດມິນຈະມາຂາຍຫຸ້ນຢູ່ທີ່ 145,200 ຫຸ້ນ ຂາຍໃນລາຄາ 1,740 ກີບ ຈະໄດ້ເງິນມາທີ່ 251,919,000 ກີບເນາະ ໂຕນີ້ເນາະ. ສະບາຍດີໝູ່ເພື່ອນນັກລົງທຶນທຸກທ່ານ. ໃນຄລິບວິດີໂອນີ້ເນາະ ແອດມິນຈະມາເຮັດຄລິບວິທີການຂາຍຫຸ້ນ ເຊິ່ງປົກກະຕິເນາະ ແອດມິນຈະເກັບມາຕະຫຼອດ, ແຕ່ມື້ນີ້ເນາະ ແອດມິນຈະມາເຮັດຄລິບວິທີການຂາຍຫຸ້ນ ເຊິ່ງຈະມີວິທີ ແລະ ຂັ້ນຕອນໃດນັ້ນ ເຮົາໄປເຮັດໄປພ້ອມໆກັນເລີຍ. ກ່ອນຈະຮັບຊົມຄລິບວິດີໂອນີ້ເນາະ ຝາກທ່ານກົດໄລ ກົດຕິດຕາມ ເພື່ອເປັນການສະໜັບສະໜູນທາງຊ່ອງ. ແອດມິນຂໍຂອບອົກຂອບໃຈທຸກໆທ່ານທີ່ສະໜັບສະໜູນຕະຫຼອດເລີຍມາ. ຫຼືວ່າເນາະ ຖ້າທ່ານໃດເນາະ ຍັງບໍ່ເຂົ້າໃຈ ສາມາດທັກເຂົ້າມາຫານຳເບີທີ່ຂຶ້ນໃນໜ້າຈໍປັດຈຸບັນນີ້ໄດ້ເນາະ ໂຕນີ້ເນາະ. ຄຳເຕືອນ, ຄລິບນີ້ບໍ່ແມ່ນຄລິບແນະນຳການລົງທຶນແຕ່ພຽງຢ່າງໃດເນາະ, ເປັນພໍພຽງຄລິບແນະແນວທາງໃນການລົງທຶນ. ຖ້າທ່ານໃດຈະລົງທຶນລົງເງິນ ແນະນຳໃຫ້ສຶກສາຫາຄວາມຮູ້ກ່ອນການລົງທຶນລົງເງິນ, ເພາະວ່າທຸກໆການລົງທຶນມີຄວາມສ່ຽງເນາະ ໂຕນີ້ເນາະ. ໃນຂັ້ນຕອນທຳອິດນີ້ເນາະ ໃຫ້ທ່ານເຂົ້າມາທີ່ໂຕນີ້ເນາະ, ໃຫ້ມາທີ່ເນາະ ແອັບພລິເຄຊັນຂອງການຊື້ຫຸ້ນແບບອອນລາຍໂຕນີ້ເນາະ. ໃນນີ້ເນາະ ແອດມິນແມ່ນໃຊ້ໂບຣກຂອງບໍລິສັດຫຼັກຊັບລາວຈີນ. ຖ້າທ່ານໃດເນາະໃຊ້ຂອງ BCLKT ຈະເປັນສີແດງໆໂຕນີ້ເນາະ, ກົດຄລິກເຂົ້າໄປ. ໂອເຄ ເມື່ອທ່ານຄລິກເຂົ້າມາແລ້ວເນາະ ເຕີມລະຫັດຜ່ານເຂົ້າໄປເນາະ ໂຕນີ້ເນາະ, ກົດ Enter ເຂົ້າໄປ. ມາຮອດຂັ້ນຕອນນີ້ເນາະ ໜ້າຕ່າງການຊື້ຂາຍເນາະ ຈະມີໃຫ້ເຮົາປ້ອນຢູ່ບ່ອນນີ້ເນາະ ຄືໂຕນີ້ເນາະ. ໜ້າຕ່າງທີ່ເຮົາຈະຕ້ອງໄດ້ປ້ອນຄຳສັ່ງເຂົ້າໄປເນາະ ຄືປ້ອນຄຳສັ່ງເຂົ້າໄປເລີຍ ຄື 7101. ເມື່ອປ້ອນຄຳສັ່ງເຂົ້າໄປແລ້ວເນາະ ຈະມີໜ້າຕ່າງການຊື້ຂາຍເຂົ້າມາເນາະ. ມາຮອດຂັ້ນຕອນນີ້ເນາະ ໃນນີ້ໃຫ້ເຮົາກອກລະຫັດຊື້ຂາຍເຂົ້າໄປເນາະ ໂຕນີ້ເນາະ. ເມື່ອກອກເຂົ້າມາແລ້ວເນາະ ຈະເຫັນຈຳນວນຫຸ້ນຂອງເຮົາເລີຍໂຕນີ້ຫັ້ນ. ໃນນີ້ເນາະ ແອດມິນມີຫຸ້ນການຄ້າຢູ່ທີ່ 148,100 ຫຸ້ນເນາະ ໂຕນີ້ເນາະ. ໃນນີ້ເນາະ ໃຫ້ເຮົາມາສັງເກດເບິ່ງຝັ່ງຂອງສະເໜີຊື້ ແລະ ສະເໜີຂາຍ. ສີຟ້າໂຕນີ້ເນາະ ເປັນຝັ່ງສະເໜີຂາຍ, ສີແດງໂຕນີ້ເປັນຝັ່ງສະເໜີຊື້. ຈະເຫັນວ່າຝັ່ງສະເໜີຂາຍແມ່ນໂຕນີ້ ແລະ ຝັ່ງສະເໜີຊື້ແມ່ນໂຕນີ້ເນາະ. ໃນນີ້ເນາະ ແອດມິນຈະມາຂາຍຫຸ້ນຢູ່ທີ່ 145,200 ຫຸ້ນ ໃນລາຄາແມ່ນ ແອດມິນຈະເອົາໂຕນີ້ເລີຍເນາະ ເພາະວ່າຕ້ອງການຂາຍເລີຍໂຕນີ້ຫັ້ນ ບໍ່ຕ້ອງການລໍເນາະ. ຖ້າທ່ານໃດຕ້ອງການລໍເນາະ ໃຫ້ໃສ່ເປັນໂຕນີ້ເນາະ 1,750 ໂຕນີ້. ແຕ່ແອດມິນບໍ່ຕ້ອງການລໍ ຄືຈະຂາຍໃນລາຄາ ເພາະວ່າຖ້າຂາຍໄປມັນຈະແມັດອໍເດີເລີຍໂຕນີ້ ມີຄົນລໍຊື້ຢູ່ທີ່ 558,700 ຫຸ້ນເນາະ. ໃນນີ້ເນາະ ແອດມິນຈະມາຂາຍໃນລາຄາ 1,740 ກີບ. ເມື່ອກວດເຫັນວ່າຖືກຕ້ອງແລ້ວເນາະ ກົດເຊັນອໍເດີໄປໄດ້ເລີຍ. ຈະເຫັນວ່າຕອນນີ້ເນາະ ຫຸ້ນເຮົາຖືກຈັບຄູ່ເປັນທີ່ຮຽບຮ້ອຍແລ້ວເນາະ ໂຕນີ້ເນາະ. ເພາະວ່າມາເບິ່ງບ່ອນນີ້ເນາະ ໃນນີ້ເນາະ ແອດມິນຂາຍຫຸ້ນຢູ່ທີ່ 145,200 ຫຸ້ນ ໃນລາຄາແມ່ນ 1,740 ກີບ ຈະໄດ້ເງິນມາທີ່ 251,919,000 ກີບເນາະ ໂຕນີ້ເນາະ. ເຫດຜົນທີ່ແອດມິນຂາຍກໍຄື ເພາະວ່າຕ້ອງການທີ່ໄປລົງໃນຕະຫຼາດໃໝ່ ຄືອາດຈະເປັນຫຸ້ນເມກາບໍ ຫຼືເປັນຕະຫຼາດຄຣິບໂຕ. ສຳລັບເງິນທີ່ຈະເຂົ້າບັນຊີຂອງເຮົາກໍຄືເປັນ T+2 ໂຕນີ້ເນາະ. ບາງຄົນອາດຈະຕົກໃຈວ່າເປັນຫຍັງຂາຍຫຸ້ນໄປແລ້ວເງິນຄືບໍ່ເຂົ້າບັນຊີຫຸ້ນ. ບໍ່ຕ້ອງຕົກໃຈເນາະ ໂຕນີ້ເນາະ. ໃຫ້ທ່ານສັງເກດເບິ່ງວ່າໃນໂຕນີ້ແມ່ນ T+2 ຄືເຮົາຂາຍຫຸ້ນມື້ນີ້ ອີກ 2 ມື້ເນາະ ເງິນຈຶ່ງເຂົ້າບັນຊີຫຸ້ນຂອງເຮົາເນາະ ໂຕນີ້ເນາະ. ທັງໝົດທີ່ແອດມິນອະທິບາຍມານີ້ເນາະ ເປັນວິທີການຂາຍຫຸ້ນເນາະ ໂຕນີ້ເນາະ. ທ້າຍນີ້ເນາະ ແອດມິນຂໍຂອບອົກຂອບໃຈທຸກໆທ່ານທີ່ຮັບຊົມຈົນຈົບ. ຖ້າທ່ານໃດເນາະ ຢາກໃຫ້ແອດມິນເຮັດຄລິບວິດີໂອກ່ຽວກັບຫຍັງ ສາມາດຄອມເມັນໃຕ້ຄລິບວິດີໂອນີ້ໄດ້ເນາະ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ.